ສະບາຍດີ ກັບສະຫວັດດີ ເອັຟຊີ ທີ່ຮັກທຸກໆທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງທ້ອງສີສາວລາວ. ສຳລັບມື້ນີ້ກໍມາພົບມາພໍ້ກັບສາວສີສາວລາວອີກເຊັ່ນເກົ່າເຊັ່ນເຄີຍລະເນາະ. ມື້ນີ້ເນາະ ສາວສີຫາກະຂັບລົດເປີດປະທຸນໄປຫອບເຂົ້າຫາກັນແລ້ວເນາະພີ່ນ້ອງ. ມື້ນີ້ສາວສີຈະພາທຸກຄົນໄປຊີມເບິ່ງອ້ອຍເນາະ. ເຫັນບໍ່ ອ້ອຍຢູ່ທາງຫຼັງ. ສາວສີປູກອ້ອຍ ເຂົາເຈົ້າປູກອ້ອຍເນາະ ປະມານປີໜຶ່ງເຂົາເຈົ້າກໍໄດ້ຂາຍແລ້ວ, ແຕ່ວ່າສາວສີນີ້ປູກອ້ອຍມານີ້ 2 ປີແລ້ວ ຍັງບໍ່ໄດ້ຂາຍເທື່ອເນາະພີ່ນ້ອງ. ອ້ອຍອັນນີ້ສັ່ງພັນມາຈາກໄທເດ້ພີ່ນ້ອງ, ແຕ່ວ່າສາວສີຍັງບໍ່ໄດ້ຊີມເບິ່ງຈັກເທື່ອເນາະພີ່ນ້ອງ. ມື້ນີ້ສາວສີກໍເລີຍວ່າຈະພາທຸກຄົນໄປຊີມເບິ່ງອ້ອຍນຳກັນເນາະ ວ່າຈະເປັນແນວໃດ ຈະມີລົດຊາດຫວານຫຼືບໍ່ເນາະພີ່ນ້ອງ. ເພາະວ່າອ້ອຍນີ້ເນາະ ສາວສີກໍປູກເປັນຄັ້ງແລກເນາະພີ່ນ້ອງ, ຍັງບໍ່ເຄີຍຮູ້ຈັກເທື່ອ. ດຽວເຮົາຈະຂົນເຂົ້າລົງ ແລ້ວເຮົາຊິອັນນັ້ນ ໄປຊີມເບິ່ງອ້ອຍກັນເນາະພີ່ນ້ອງ. ນີ້ຄວາມເລີດຂອງກອງເຂົ້າເຮົາ ຂະໜາດກອງເຂົ້າກໍຍັງມີລອງເບຍ ຄວາມມັກເນາະພີ່ນ້ອງ. ດຽວຂົນເຂົ້າແລ້ວ ແລ້ວສາວສີກໍຊິອັນໄປອັນນັ້ນ ໄປຕັດອ້ອຍມາຊີມສູ່ເບິ່ງວ່າຊິຫວານຫຼືບໍ່. ກອງເຂົ້າໄດ້ກ່ຽວຕັ້ງແຕ່ດົນລະ ຫາກໍໄດ້ຊ່ຳນີ້ ຍັງບໍ່ພຽງແອວຊ້ຳ. ຮະ ຂຶ້ນກອງເລີຍຫວາ? ປ້າ ມັນແຫ້ງກ່ອນບໍ່? ໂຕນີ້ມັນຍັງບໍ່ແຫ້ງເດ້. ແຫ້ງກໍກອງແຂນກໍຄື ບໍ່ ມັນກໍຍັງຕາກໄດ້ຕື່ມໜ້ອຍໜຶ່ງ. ລົດເປີດປະທຸນເຮົານີ້ກໍສູ້ຊີວິດແຮງເດ້ນີ້. ສວນນີ້ກໍສັບປະເປເຄນັງຂະໜາດ ມີຄົບທຸກຢ່າງ ມີຮອດບັກສົ້ມພໍດີ ມີຮອດອ້ອຍ ມີຮອດເຂົ້າ. ດຽວສາວສີຂົນເຂົ້າກ່ອນເດີພີ່ນ້ອງ ແລ້ວສາວສີຈະພາໄປຕັດອ້ອຍ. ນີ້ພີ່ນ້ອງ ຕອນນີ້ເຮົາກໍຂົນແລ້ວຮຽບຮ້ອຍແລ້ວ. ຖ້າມັນແຫ້ງອີກຈັກໜ້ອຍ ເຮົາກໍຈະເອົາຂຶ້ນໄວ້ກອງ. ກອງເຂົ້າກໍມີຮອດລັງເບຍແຕ່ຫົວ. ດຽວເຮົາໄປຕັດອ້ອຍຊີມກັນເນາະພີ່ນ້ອງ. ມີທຸກຢ່າງເດ້. ອັນນີ້ກໍຈະເປັນນານຜັກ ເປັນສວນຜັກ ປູກກັບອີ່ແມ່. ສາມອັນນີ້ກໍຄືຂອງອີ່ແມ່ ສາມອັນນີ້ນະ ຂອງສາວສີຕົວນີ້. ບໍ່ໄດ້ຫົດນ້ຳ 3-4 ມື້ແລ້ວເນາະພີ່ນ້ອງ. ນີ້ ອັນນີ້ຈະກໍເປັນບັນຍາກາດອ້ອມເຮືອນເຮົານີ້. ສ່ວນອັນຖຽງອັນນັ້ນກໍຄືບ່ອນທີ່ສາວສີນັ່ງຖ່າຍຄລິບຢູ່ຊຸມື້. ອັນນັ້ນກໍຈະເປັນເຮືອນຂອງເຮົາເນາະພີ່ນ້ອງ. ນີ້ ແລະສວນອ້ອຍຂອງເຮົາກໍຄືຮົກເຮືອຂະໜາດເລີຍ. ນີ້ກໍຈະເປັນລຳອ້ອຍ. ອັນນີ້ເປັນອ້ອຍ ບໍ່ຮູ້ວ່າອ້ອຍນ້ຳຂຽວຫຼືບໍ່ນີ້. ຂໍນຳເຂົາເຈົ້າຢູ່ແຖວໃກ້ໆນີ້ເນາະ ຮົກຂະໜາດເລີຍ ບໍ່ໄດ້ອະນາໄມມັນ ບໍ່ທັນມີເວລາ. ນີ້ ເດ້ໆ ຕົວສີຂຽວໆນີ້ເດ້ ອ້ອຍຫາສັ່ງມາແຕ່ໄທ ບໍ່ໄດ້ລອກໃບມັນພີ່ນ້ອງ ມັນກໍເລີຍປ່ອງສັ້ນໆໃສ່ ເຫັນບໍ່? ວ້າວ ຍາວຢູ່ເດີ ລຳຍາວຢູ່ເດີ ມີແຕ່ຊຸມດຽວນີ້ແຫຼະລຳຍາວ. ແຕ່ວ່າຕົວນີ້ເຮົາຈະບໍ່ຕັດມັນເນາະພີ່ນ້ອງ ເຮົາຈະໄປຊອກຕັດຕົວທີ່ວ່າມັນຂີ້ຮ້າຍ ຂີ້ຮ້າຍ. ຖ້າເບິ່ງຕົວນີ້ ຮອດຍາມປັ່ນອ້ອຍມາ ສາວສີຊິອັນຕັດລອງໄປປັ່ນເບິ່ງວ່າມັນເປັນນ້ຳຂຽວຫຼືບໍ່. ຄັນເປັນນ້ຳຂຽວ ສາວສີກໍຊິຕັດເອົາໄປຂາຍເນາະ ພໍໄດ້ເງິນຊື້ແພມເພີດໃຫ້ລູກ. ດຽວເຮົາຈະໄປຊອກເບິ່ງອັນໂຕທີ່ວ່າມັນຂີ້ຮ້າຍ ຂີ້ຮ້າຍກ່ອນ ວ່າເຮົາຊິຕັດກິນ. ໂອ້ ຕົວລົມນີ້ກໍມີ ນີ້ໆໆ. ໂອ້ ຂີ້ຮ້າຍຂະໜາດ ມັນອອກຫຸ່ນແລ້ວ ມັນແຕກໜໍ່ອອກອັນນຳລຳເລີຍ ຕາມລຳເລີຍເວີຍ. ນີ້ເດ້ ດຽວເຮົາຈະໄປຊີມກັນເນາະພີ່ນ້ອງ. ຕັດເອົາລຳໃດເນາະ ເນາະ ລຳໃດກໍຊິຄືວ່າເສຍດາຍ ລຳໃດກໍຄືວ່າງາມເລີຍ. ດຽວໄປຕັດຊຸມຫັ້ນກ່ອນເດີ. ນີ້ພີ່ນ້ອງ ບຸມາໄລ່ລະ. ດຽວເຮົາຊິຕັດຕົວນີ້ ຕົວສັ້ນໆນີ້ ຕັດຊີມເບິ່ງວ່າມັນຊິເປັນຕາແຊບບໍ່. ປູກຫຼາຍເຕີບຢູ່ໄດ໋ ແຕ່ວ່າມັນບໍ່ຂຶ້ນ ມັນຂີ້ຮ້າຍ ຂີ້ຮ້າຍ. ນີ້ ຮົກໆ ສາບໍ່ໄດ້ອະນາໄມມັນ. ດຽວເຮົາຈະຕັດອ້ອຍໄປຊີມເບິ່ງກ່ອນ. ຊິຕັດເອົາຕົວເດ່ໆນີ້ ຊີມເບິ່ງກ່ອນວ່າມັນຊິແຊບຫຼືບໍ່. ເປັນແມງ. ຢ່າມັນເນາະ ຊີມເບິ່ງກ່ອນ. ເປັນຫວັດພີ່ນ້ອງ. ສາມສີ່ມື້ແລ້ວຍັງບໍ່ເຊົາປານໃດ. ຊີມເບິ່ງກ່ອນເດີ ຊີມເບິ່ງກ່ອນເດີ ຫວານບໍ່? ຄັນເປັນນ້ຳຂຽວກໍຊິພໍໄດ້ຂາຍນຳເພິ່ນຢູ່ຈັກມັດຈັກໃດເນາະ. ຄັນເປັນນ້ຳບໍ່ຂຽວ ນ້ຳດຳກໍ ໂອ້ ກໍຊິບໍ່ໄດ້ຂາຍຫັ້ນຕົວະ. ວ່າແທ້ຕັ້ງແຕ່ປູກມາຍັງບໍ່ທັນໄດ້ກິນຈັກບາດປານນີ້ເດ້. ໂອ້ ມືດຳເລີຍ ມືອ້ອຍດຳໆ ມືດຳ ມືບໍ່ໄດ້ລ້າງ. ນີ້ ມາຊີມກັນ. ຄືບໍ່ຫວານນະ ບໍ່ຫວານພີ່ນ້ອງ. ເປັນນຳຕົວເອງເປັນຫວັດແດ່ຫວາ ຄືວ່າບໍ່ຫວານປານໃດ ອອກອັນ ສົ້ມໆ ຫວານໆ ໜ້ອຍໜຶ່ງ. ໂອ້ຍ ຫາ ມັນນີ້ເລີຍເນາະ. ຢ່າ ເກັບມາກິນຕໍ່ ມັນບໍ່ເປື້ອນດອກ ມີຂີ້ດິນ. ມັນຈະອອກລົດຊາດສົ້ມໆ ແລ້ວກໍຫວານ ແລ້ວກໍຈາງໆ. ຫຶ ລົດຊາດແນວນີ້ເປັນຕາໄດ້ຂາຍນຳເພິ່ນຢູ່ພີ່ນ້ອງ. ຊື້ແນວພັນອ້ອຍນຳເພິ່ນນີ້ 500,000 ເພິ່ນເດ້ພີ່ນ້ອງ ໄດ້ຢູ່ແຕ່ເທົ່ານີ້ ທີ່ເຫຼືອຫັ້ນນ້ຳຖ້ວມມັນບໍ່ຂຶ້ນ ຂຶ້ນກໍສັ້ນໆ ຄາວນີ້ນະ. ຂະໜາດປູກ 2 ປີແລ້ວເດ້ນີ້ ແຕ່ວ່າສາວສີບໍ່ໄດ້ໃສ່ຝຸ່ນມັນ ດຽວຊິພາມາເລາະເບິ່ງ ພີ່ນ້ອງ. ເບິດສວນອ້ອຍ ອັນນັ້ນອ້ອຍດຳ ອ້ອຍແຖວບ້ານເຮົາ ເອົານຳເຂົາເຈົ້າມາປູກຊື່ໆ. ເບິດສວນອ້ອຍ ງາມແຕ່ບ່ອນນີ້ ກັບອັນບ່ອນທີ່ສາວສີຍ່າງກາຍມາເມື່ອກີ້ຫັ້ນ ເຫັນບໍ່? ແຖວນີ້ນ້ຳຖ້ວມມັນບໍ່ຂຶ້ນເນາະພີ່ນ້ອງ. ແຖວນີ້ກໍເອົາຢາກຍາວໜ້ອຍໜຶ່ງ. ຄັນນີ້ໄປນີ້ບໍ່ເປັນຕາເອົາເລີຍ ຄັນນີ້ນະ. ເຫັນລະບ່ອນງາມໆ ມີແຕ່ບ່ອນນີ້. ບ່ອນນີ້ງາມອີ່ຫຼີ ແຕ່ວ່າສາວສີບໍ່ໄດ້ມັດລຳມັນເນາະ ມັນກໍເລີຍວ່າຢາກອຽງຊ້າຍອຽງຂວາໄດ້ໜ້ອຍໜຶ່ງ. ບໍ່ນ້ອຍແຫຼະ ຫຼາຍເຕີບ ຕົວລອຍນ້ຳດິນກໍມີ. ຄັນວ່າຂາຍກໍຊິໄດ້ຂາຍແຕ່ເທົ່ານີ້ລະ ຂາຍຢູ່ແຕ່ບ່ອນນີ້ນີ້ແຫຼະ. ຄັນໄດ້ຂາຍກໍໄດ້ປະມານຫ້າຫົກມັດ ມັດໜຶ່ງລະແສນ. ຄັນມັດລະແສນເນາະ ກໍຊິໄດ້ປະມານຢູ່ຫ້າຫົກແສນນີ້ລະໄປ. ນີ້ ຄັນເປັນນ້ຳຂຽວກໍຊິເປັນແຕ່ແຖວນີ້ນີ້ແຫຼະ ຢູ່ພຸ້ນກໍຄືຊິບໍ່ເປັນ. ນີ້ເດ້ ມັນກຳລັງອອກໜໍ່ບັກຫຼາຍເດ້ ມັນຂີ້ລ້າຍນະພີ່ນ້ອງ. ມັນອອກອັນ ອອກອີ່ຫຍັງ ອອກໜໍ່ຕາມອັນລຳມັນນີ້ເລີຍ. ລຳບັກໃຫຍ່ໆ ມີຮອດຕົ້ນບັກຫຸ່ງຢູ່ໃນນີ້. ດຽວເຮົາຊິເອົາອ້ອຍໂຕທີ່ເຮົາກິນອັນນີ້ໄປໃຫ້ແມ່ຕູ້ກ່ອນ. ມີແຕນໄດ້ເດ້ນີ້. ເອື້ອ ໂອ້ຍ ນີ້ຕົວລົ້ມຢູ່ພີ້ກໍມີ. ຕົວນີ້ຄືວ່າຂີ້ລ້າຍກະເດາະ. ເຕັມແຕ່ລັງເບຍ ເຮົາມັກກິນເບຍເນາະ. ກິນບໍ່ອ້ອຍນະ? ກິນບໍ່? ເອົາແຂ້ວດິ ແຂ້ວບໍ່ມີແລ້ວວະ. ຍິ້ມດູ. ເອົາ ອຸດສ່າເອົາອ້ອຍມາໃຫ້ກິນແລ້ວ ບໍ່ມີແຂ້ວຫຍ້ຳຊະວະ. ຜັກກາດເຮົາບົງໄວ້ກໍຂີ້ລ້າຍ ຂີ້ລ້າຍນີ້ ຫຼາຍແນວເຕີບຢູ່. ອັນນີ້ກໍຊິເປັນຫອມປ້ອມ ອັນນີ້ນະ ອັນນີ້ເປັນຜັກບົ້ງ ວ່າຊິຕັດໄປໃສ່ຕຳຢູ່ມື້ສວຍ. ອັນນີ້ກໍເປັນຫອມບົ່ວໃບ. ນີ້ໜອງຂ້າງຫຼັງເຮົາຖ່າຍຄລິບຊຸມື້ນະ. ນີ້ ນີ້ກໍເປັນເຮືອນເຮົາ. ດຽວຊິປອກອ້ອຍຊີມອີກບາດໜຶ່ງກ່ອນ. ເມື່ອກີ້ເຮົາກິນອັນນັ້ນໂພດ. ນັ່ງກິນດີໆກ່ອນ. ເວົ້າແທ້ໄດ້ປູກມາປີປາຍ 2 ປີ ຫາກໍໄດ້ກິນນີ້ລະ ບໍ່ທັນໄດ້ກິນຈັກບາດ. ໂອ້ ກິນດີໆເບິ່ງກ່ອນ ບາງທີມັນອາດຊິຫວານ. ບໍ່ທັນໄດ້ກິນເຂົ້າສວຍບັດນີ້ເດ້ພີ່ນ້ອງ 11 12 ໂມງແລ້ວ ໄປຮຸບເຂົ້າຫາກໍມາ. ມີໝູ່ເຂົາເຈົ້າແກງໜໍ່ໄມ້ຢູ່ ເຂົາເຈົ້າບອກໃຫ້ຂຶ້ນໄປກິນແກງໜໍ່ໄມ້ນຳເຂົາເຈົ້າ ແຕ່ວ່າບໍ່ໄດ້ໄປດອກ. ນີ້ ຮຽບຮ້ອຍແລ້ວ. ດຽວຮອດຍາມປັ່ນກ່ອນ ຊິລອງເອົາໄປປັ່ນເບິ່ງ ຄັນເປັນນ້ຳຂຽວແລ້ວກະດີ ຄັນບໍ່ເປັນນ້ຳຂຽວກໍແປວ່າຈາວ. ປີກາຍນີ້ສາວສີກໍເຄີຍຕັດເອົາໄປລອງປັ່ນເບິ່ງແລ້ວ ແຕ່ວ່າມັນບໍ່ເປັນນ້ຳຂຽວຫັ້ນນະ ມັນເປັນນ້ຳດຳຢູ່. ລະແຊັດໄປຖາມເຈົ້າຂອງເພິ່ນວ່າ ໂອ້ ປົກກະຕິອ້ອຍເພິ່ນຫັ້ນເປັນນ້ຳຂຽວນະ ເພິ່ນວ່າ ບໍ່ເຄີຍເປັນນ້ຳດຳຈັກເທື່ອ ເພິ່ນວ່າ ມີແຕ່ເຈົ້ານີ້ກັບອີກຜູ້ໜຶ່ງ ເພິ່ນວ່າ. ແຊັດມາບອກວ່າອ້ອຍທີ່ວ່າສັ່ງພັນນຳເພິ່ນຫັ້ນມັນເປັນສີດຳ ມັນອາດຈະເປັນນ້ຳດິນກໍເປັນໄດ້ ຫຼືວ່າບໍ່ຊັ້ນກໍໜ້າຈະເປັນນ້ຳອ້ອຍເຮົາອ່ອນ ເພິ່ນວ່າ. ໂອເຄ ອັນໃດ ເອົາລະເນາະພີ່ນ້ອງ ຂໍຂອບໃຈເດີທີ່ວ່າຮັບຊົມຄລິບສາວສີຕັ້ງແຕ່ຕົ້ນຈົນຈົບເນາະ. ດຽວຮອດບັດເດືອນ 3 ເດືອນ 4 ຮອດຍາມເພິ່ນປັ່ນອ້ອຍຂາຍຍາມໃດ ເຮົາຄ່ອຍມາລຸ້ນກັນອີກບາດໜຶ່ງວ່າ ອ້ອຍຂອງເຮົາຫັ້ນຈະເປັນຕາຂາຍກັນຫຼືບໍ່ເນາະພີ່ນ້ອງ. ແຕ່ວ່າດຽວຕອນນີ້ເຮົາມາຊີມໃຫ້ເບິ່ງຊື່ໆ. ອັນຫວານນີ້ກໍຫວານຢູ່ ແຕ່ວ່າຢາກອອກຫວານໆ ສົ້ມໆ ໜ້ອຍໜຶ່ງເນາະ ອາດຈະເປັນເພາະວ່າຝົນຫາກໍຢຸດຕົກບໍ່ ຫຼືແນວໃດກໍບໍ່ແນ່ໃຈເນາະພີ່ນ້ອງ. ສຳລັບຄລິບນີ້ເນາະ ສາວສີກໍມາຖ່າຍວິຖີຊີວິດໃຫ້ທຸກຄົນໄດ້ເບິ່ງພຽງແຕ່ສ່ຳນີ້ເນາະ. ຖ້າຫາກວ່າແມ່ນໃຜທີ່ວ່າມັກຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວສີແດ່ເດີ. ແລະຖ້າຫາກວ່າ FC ມັກຄລິບແບບໃດ ຫຼືວ່າມີຄລິບແບບໃດຢາກໃຫ້ສາວສີໄດ້ເບິ່ງໄດ້ຊົມ ຫຼືວ່າຢາກໃຫ້ສາວສີເອົາມານຳສະເໜີ ກໍສາມາດຄອມເມັນໄວ້ໃຕ້ຄລິບໄດ້ເລີຍເນາະ. ດຽວຄລິບຕໍ່ໄປສາວສີຈະເອົາມາເຮັດໃຫ້ທຸກຄົນໄດ້ເບິ່ງໄດ້ຊົມໄປນຳກັນ. ສຳລັບຄລິບໃນມື້ນີ້ເນາະ ສາວສີກໍຕ້ອງຂໍຕົວຈົບຄລິບກັນພຽງເທົ່ານີ້. ໄວ້ພົບກັນໃນຄລິບຕໍ່ໄປ. ໄປກ່ອນເດີ ບາຍບາຍ ຂໍຂອບໃຈ.